ມື້ນີ້ເຮົາຈະມາລົມກ່ຽວກັບທາດປະສົມອັນແກນ ແລະ ການຂຽນສູດຂອງອັນແກນເນາະ. ທາດປະສົມອັນແກນແມ່ນທາດແນວໃດ? ທາດປະສົມອັນແກນແມ່ນທາດທີ່ມີພັນທະຄູ່ຢູ່ໃນສາຍຍາວ ແລະ ວິທີການຂຽນສູດເດ ກະເຮົາຈະມີສູດລວມດັ່ງນີ້ເນາະ ຄື 4nຫານ2n ເຊິ່ງຄ່າຂອງ n ເລີ່ມແຕ່ 2 ຂຶ້ນໄປເນາະ. ສະນັ້ນເຮົາຈະເລີ່ມເລີຍ ຖ້າ n ເທົ່າ 2 ຈະໄດ້ສູດເສດ 2ຫານ 4 ອ່ານວ່າເອແຕນ, ຖ້າ n ເທົ່າ 3 ເສດ 3ຫານ 6 ອ່ານວ່າໂປແປນເນາະ ຕໍ່ໆໄປເລີຍ ຈົນຮອດ 10 ທີ່ຂ້າພະເຈົ້າຍົກມານີ້. ສະນັ້ນໃນການອ່ານ ໃນການຂຽນສູດໂມເລກຸນ ຫຼື ອ່ານຊື່ນີ້ ມັນກໍຄືກັບອ່ານການ ຕ່າງແຕ່ລົງທ້າຍດ້ວຍສະແອນ ແລະ ກາກບອນມັນຈະເລີ່ມແຕ່ກາກບອນສອງຕົວຂຶ້ນໄປເນາະ. ອັນນີ້ແມ່ນໃຫ້ຮູ້ວ່າແນວນັ້ນ ທາດປະສົມອັນແກນ. ແລ້ວຕໍ່ໄປເຮົາຈະເບິ່ງກ່ຽວກັບການອ່ານຊື່ຂອງອັນແກນນີ້. ໃນການອ່ານຊື່ນີ້ກໍຄືກັບການອ່ານຊື່ຂອງອັນການລະ ເຮົາກໍເລີ່ມຈາກສາຍຍາວຂຶ້ນກ່ອນເນາະ. ສາຍຍາວຂອງອັນແກນມັນຈະແຕກຕ່າງບ່ອນວ່າ ໃນອັນແກນນີ້ຈະເປັນພັນທະຄູ່. ສະນັ້ນໃນນີ້ເນາະ ຄັນເຮົາຊິໝາຍຕົວເລກໜຶ່ງ ສອງ ກໍລະຫວ່າງຊິໝາຍຈາກຊ້າຍໄປຫາຂວາ ຫຼື ຂວາໄປຫາຊ້າຍ ກໍຈະແມ່ນຄືເກົ່າ. ສະນັ້ນເຮົາຈະອ່ານເລີຍວ່າເປັນເອແຕນ, ເອແຕນຮູ້ເລີຍວ່າກາກບອນສອງຕົວເນາະ. ແຕ່ຕົວທີສອງ ອັນນີ້ແນ່ນອນ, ສະນັ້ນເຮົາຕ້ອງບອກຕຳແໜ່ງຂອງພັນທະຄູ່ ຫຼື ພັນທະສອງຫັ້ນຢູ່ຕຳແໜ່ງທີເທົ່າໃດ. ໃນການໝາຍເລກກໍມີຫຼັກການໜ້ອຍໜຶ່ງ ໃຫ້ໝາຍເລກຈຳນວນນ້ອຍທີ່ສຸດໃກ້ພັນທະສອງເນາະ. ຕົວຢ່າງ ເຮົາຊິໝາຍຈາກຂວາ ໜຶ່ງ ສອງ ສາມ ຕຳແໜ່ງທີສາມ ຈຶ່ງແມ່ນສີ່. ຖ້າໝາຍຈາກຊ້າຍໄປໜຶ່ງ ແມ່ນພັນທະຄູ່ໂລດ, ສະນັ້ນເຮົາຕ້ອງໝາຍຈາກຊ້າຍໄປຫາຂວາ ໜຶ່ງ ສອງ ສາມ ສີ່ເນາະ. ສະນັ້ນເວລາອ່ານກໍຕ້ອງບອກຕຳແໜ່ງຄືກັນ ໜຶ່ງບູແຕນ, ໜຶ່ງແມ່ນຕຳແໜ່ງທີ່ພັນທະຄູ່ຈັບຫັ້ນ, ບູແຕນກໍຄືສີ່ໂຕຂອງສາຍກາກບອນເນາະ. ແລະ ຕໍ່ໄປ ໂຕທີສາມນີ້ຄືກັນເນາະ, ເຮົາຈະເຫັນວ່າພັນທະຄູ່ຢູ່ຕຳແໜ່ງທີ່ ຄັນນັບແຕ່ຂວາເປັນຕຳແໜ່ງທີສອງ, ຖ້ານັບແຕ່ຊ້າຍເປັນຕຳແໜ່ງທີສີ່. ສະນັ້ນແນ່ນອນຕ້ອງນັບເບື້ອງຂວາ ເພາະໃຫ້ເລກນ້ອຍທີ່ສຸດເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ. ເຮົາກໍບອກວ່າ ອ່ານຈັ່ງໃດ? ສອງເຮັກແຊນ, ສອງຄືຕຳແໜ່ງພັນທະຄູ່ຈັບ, ເຮັກແຊນກໍຄືກາກບອນຫົກໂຕເນາະ. ແລ້ວມາເບິ່ງຕໍ່ໄປເນາະ, ຕົວຢ່າງຕໍ່ໄປແມ່ນອັນການທີ່ມີພັນທະຄູ່ຫຼາຍຕຳແໜ່ງ, ກໍໝາຍວ່າອັນແກນເນາະ ທີ່ມີພັນທະຄູ່ຫຼາຍຕຳແໜ່ງ ກໍໝາຍຄວາມວ່າພັນທະຄູ່ຫຼາຍກວ່າໜຶ່ງຕຳແໜ່ງ ຫຼື ໜຶ່ງບ່ອນເນາະ. ມາເບິ່ງຕົວຢ່າງ. ສະນັ້ນໃນນີ້ເຮົາເບິ່ງກາກບອນນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກໂຕ, ແຕ່ພັນທະຄູ່ນີ້ກະສອງບ່ອນເນາະ, ກໍໝາຍຄວາມວ່າມີສອງພັນທະຄູ່ຢູ່ໃນສາຍດຽວກັນ. ສະນັ້ນເຮົາຊິເຮັດຈັ່ງໃດ? ແນ່ນອນ ກ່ອນອື່ນຕ້ອງໝາຍເລກກ່ອນ. ໃນການໝາຍເລກກໍໝາຍເລກເບື້ອງທີ່ພັນທະຄູ່ຢູ່ໃກ້ສຸດ ຫຼືວ່າເລກນ້ອຍທີ່ສຸດ ກໍຄືເບື້ອງຂວາໄປຫາຊ້າຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດເນາະ. ງ່າຍໆ. ສະນັ້ນເວລາອ່ານຊິອ່ານແນວໃດເນາະ? ໂຕນີ້ມັນຈະມີຫຼັກການໜ້ອຍໜຶ່ງ ອາດຈະແຕກຕ່າງຈາກໂຕສາຍຍາວປົກກະຕິ ພັນທະຄູ່ທີ່ມີອັນໜຶ່ງເນາະ, ແຕ່ໂຕນີ້ແມ່ນພັນທະຄູ່ທີ່ມີສອງຕຳແໜ່ງ. ລອງເບິ່ງກັນເນາະ, ຕົວຢ່າງທຳອິດ ເວລາອ່ານ ຖ້າມີພັນທະຄູ່ຢູ່ສອງບ່ອນໃຫ້ຂຶ້ນໜ້າດ້ວຍດີ, ຖ້າສາມບ່ອນດ້ວຍຕຣີ, ຖ້າສີ່ເຕຕາ ກໍຄ້າຍໆຄືກັບກິ່ງ ຫຼືວ່າຈຸຫັ້ນແຫຼະເນາະ. ສະນັ້ນໃນການອ່ານໂຕນີ້ຈະແຕກຕ່າງຈາກຕົວສາຍຍາວທີ່ມີພັນທະສອງຢູ່ບ່ອນດຽວເນາະ, ຈັ່ງຊີ້ ໜຶ່ງ ແມ່ນຕຳແໜ່ງທີໜຶ່ງຂອງພັນທະຄູ່ຈັບ ກັບຕຳແໜ່ງທີສາມ ໜຶ່ງ ສາມ ເຮັບຕາ. ເຮັບຕາມາຈາກໃສ? ເຮັບຕາມາຈາກກາກບອນເຈັດໂຕ ເອີ້ນວ່າເຮັບຕາ ດີແອນເນາະ. ສະນັ້ນເຮົາຈະບໍ່ໄດ້ອ່ານວ່າ ໜຶ່ງ ສາມ ດີ ເຮັບແຕນ, ເຮົາຈະອ່ານວ່າ ໜຶ່ງ ສາມ ເຮັບຕາ ແລ້ວກໍລົງທ້າຍດ້ວຍດີແອນ. ດີກໍຄືພັນທະສອງ ສອງໂຕ ສອງຕຳແໜ່ງ ດີລົງທ້າຍດ້ວຍແອນເນາະ. ອັນນີ້ກໍແຕກຕ່າງກັບໂຕນັ້ນໜ້ອຍໜຶ່ງເນາະ, ກໍບໍ່ຍາກ ງ່າຍໆ. ແລ້ວມາເບິ່ງຕໍ່ໄປ, ບາດນີ້ມີທັງຈຸປ່ຽນ ມີທັງພັນທະຄູ່ຈັບ ເຮົາຊິອ່ານແນວໃດເນາະ? ຄືຕົວຢ່າງຈັ່ງຊີ້ ມີພັນທະຄູ່ແດ່ ມີຈຸປ່ຽນເນາະ. ສະນັ້ນມັນກໍບໍ່ຍາກບໍ່ງ່າຍ ໃຫ້ເຮົາຈັບຫຼັກການມັນໄດ້ ກໍຄືວ່າ ກ່ອນອື່ນໝົດ ຖ້າມີພັນທະຄູ່ ເຮົາຕ້ອງເລືອກພັນທະຄູ່ເປັນຫຼັກ ກໍຄືວ່າເລືອກພັນທະຄູ່ກ່ອນວ່າ ບໍ່ຕ້ອງເລືອກຈຸປ່ຽນ. ສະນັ້ນເຮົາຊິໝາຍເລກແຕ່ໃສໄປນີ້? ຢາກຮູ້ຢາກກໍໝາຍແຕ່ຊ້າຍໄປຫາຂວາ ເພາະພັນທະຄູ່ມັນຢູ່ໃກ້ເບື້ອງຊ້າຍຂວາເນາະ ໜຶ່ງ ສອງ ສາມ ສີ່. ສ່ວນຈຸປ່ຽນຈະເປັນກິ່ງ ຫຼື ເປັນຮາກມັນເລີຍ. ເວລາອ່ານກໍປົກກະຕິແຫຼະເນາະ, ໂດຍປົກກະຕິແລ້ວກໍຕ້ອງອ່ານກິ່ງຂຶ້ນກ່ອນ. ຕົວຢ່າງຄືຊີ້ ຕຳແໜ່ງທີສາມມີກິ່ງ ກໍຄືສາມເມທິວ ໜຶ່ງບູແຕນເນາະ, ຕ້ອງໄດ້ບອກຕຳແໜ່ງໃນໂຕນີ້ເນາະ. ສາມເມທິວກໍຄືເມທິວ ເມທິວມັນຢູ່ຕຳແໜ່ງທີສາມ ແລະ ໜຶ່ງກໍຄືພັນທະຄູ່ຢູ່ທີ່ໜຶ່ງ ແລ້ວກໍບູແຕນເນາະ. ມາເບິ່ງຕໍ່ໄປ ໃນກໍລະນີພັນທະຄູ່ຫັ້ນຢູ່ສອງບ່ອນເນາະ ທີ່ມີຕົວເລກຕຳແໜ່ງດຽວກັນ ໃຫ້ເບິ່ງຈຸປ່ຽນເປັນຫຼັກ. ໝາຍຄວາມວ່າຈັ່ງໃດເນາະ? ເບິ່ງຕົວຢ່າງນຳກັນ. ໝາຍຄວາມວ່າພັນທະຄູ່ມັນຢູ່ເບື້ອງຂວາກັບເບື້ອງຊ້າຍ ມີຕຳແໜ່ງດຽວກັນ. ຖ້າເຮົານັບໜຶ່ງ ສອງ ພັນທະຄູ່, ຖ້າເບື້ອງຊ້າຍກໍໜຶ່ງ ສອງ ພັນທະຄູ່. ສະນັ້ນເຮົາຕ້ອງເບິ່ງຈຸປ່ຽນເປັນຫຼັກ ເພາະວ່າຕຳແໜ່ງພັນທະຄູ່ຢູ່ບ່ອນດຽວກັນ. ຈຸປ່ຽນຖ້າໝາຍແຕ່ຊ້າຍ ໜຶ່ງ ສອງ ພັນທະຄູ່ ສາມ ສີ່ ແມ່ນຈຸປ່ຽນ, ແຕ່ຖ້າໝາຍຕັ້ງແຕ່ຂວາ ໜຶ່ງ ສອງ ຈຸປ່ຽນ ສາມ ແມ່ນ ບໍ່ແມ່ນ ໜຶ່ງ ສອງ ພັນທະຄູ່ ສາມ ແມ່ນຈຸປ່ຽນ. ສະນັ້ນເຮົາຕ້ອງເລືອກເບື້ອງຂວາໄປຫາຊ້າຍເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ແຕ່ເວລາອ່ານບາດນີ້ ຢາກອ່ານກິ່ງຂຶ້ນກ່ອນ. ໃນກິ່ງນີ້ກໍພັນທະຈຸຫັ້ນແຫຼະ ຈຸຫັ້ນມັນຄືກັນເນາະ ຄືຮູ້ນຳກັນແຫຼະ. ຄັນວ່າຄືກັນຕ້ອງອອກ D. ຕົວຢ່າງ ສາມ ແມ່ນຈຸປ່ຽນ ຫ້າ ກໍຈຸປ່ຽນອ່ານວ່າ D. D ຫຍັງ? C2H5 ເອຕິວ ແມ່ນບໍ່? ບາດນີ້ພັນທະຄູ່ກໍສອງອັນ ກໍສອງພັນທະຄູ່ ຫົກ ກໍພັນທະຄູ່ ອົກຕາ. ອົກຕາມາຈາກໃສ? ກາກບອນແປດໂຕ. ເປັນຫຍັງຈຶ່ງອອກ DN? ເພາະວ່າພັນທະຄູ່ມີສອງ ລົງທ້າຍດ້ວຍ DN DN. ອັນນີ້ກໍງ່າຍໆ ຈັ່ງຊີ້ເນາະ. ຫວັງວ່າຄລິບນີ້ກໍຄືຊິມີປະໂຫຍດ, ສະນັ້ນຜູ້ໃດສົນໃຈຮຽນການສຶກສາ ຄັນວ່າມັນເປັນປະໂຫຍດກໍໃຫ້ຕິດຕາມ, ກົດຕິດຕາມເນາະ ຫຼືກົດແຊ, ກົດ Subscribe ໃຫ້ບັນດານັກຮຽນນັກສຶກສາຜູ້ອື່ນໆ ທີ່ຄິດວ່າຈະເປັນປະໂຫຍດໃຫ້ເຂົາຫັ້ນ. ຂໍຂອບໃຈ.